ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ໂອນກໍຊິມາໜຶ້ງມັນອັນນີ້ກິນເດີພີ່ນ້ອງເດີ. ມັນທີ່ໂອນໄປກັບສາວນອມລະພີ່ນ້ອງ ໄປແລ້ວກໍເຫັນເນາະພີ່ນ້ອງເນາະ ກໍເລີຍຊື້ມາໜຶ້ງກິນລອງເບິ່ງພີ່ນ້ອງ ມັນຊິແຊບບໍ່. ຄັນມັນແຊບແຫຼະ ເທື່ອໜ້າຂ້ອຍຊິສັ່ງທ້າວສີພອງເພິ່ນຊື້ມາໃຫ້ພີ່ນ້ອງເອີຍ ເພາະວ່າເພິ່ນເປັນຄົນທາງເຊໂປນເນາະພີ່ນ້ອງເນາະ ເພິ່ນເປັນຄົນທາງເຊໂປນແຫຼະ ເພິ່ນຊິຮູ້ວ່າມັນອັນນີ້ນະນະ ຄືມັນອີ່ຫຍັງເນາະ. ອັນນີ້ຊິເປັນຫົວນ້ອຍພີ່ນ້ອງ ປະເພດແບບນີ້ແຫຼະ ເຮົາປູກແຕ່ຫົວມັນ ມັນເປັນເຄືອອອກແຫຼະ ໝາກມັນນີ້ນະ ໝາກມັນມົນນີ້ ອອກຕາມເຄືອເດີພີ່ນ້ອງເດີ. ອອກຕາມເຄືອ ແລ້ວກໍຫົວມັນກໍກິນໄດ້ ແລະ ອັນນີ້ມັນທີ່ອອກຕາມເຄືອນີ້ກໍກິນໄດ້ ອັນນີ້ພີ່ນ້ອງເອີຍ. ແຕ່ວ່າຫົວມັນຊິເປັນຫົວສີຂາວໆ ພີ່ນ້ອງ ນີ້ເດ້ ເບິ່ງເດີ ຊິໂອນໃຫ້ເບິ່ງ ນີ້ ນີ້ ຫົວມັນຊິເປັນສີຂາວໆ ພີ່ນ້ອງ ນີ້ຫົວມັນ ແຕ່ອັນນີ້ມັນຊິເກີດຕາມເຄືອພີ່ນ້ອງ ມັນປົ່ງອອກຕາມເຄືອນະ ເປັນຕິ່ງອອກ ຄັນຊິເວົ້າແລ້ວກັນເນາະພີ່ນ້ອງເນາະ. ໜຶ້ງພີ່ນ້ອງເອີຍ ໜຶ້ງ ສີອິດເຮັດຕົ້ມຫວານກິນ ເຈົ້າວ່າຊິແຊບພີ່ນ້ອງ. ນີ້ ໂອນເອົາມາໜຶ້ງໝົດເລີຍພີ່ນ້ອງເອີຍ. ເບິ່ງ ໂອນຊິລອງປາດເຮັດຕົ້ມຫວານພີ່ນ້ອງ ຕົວນີ້ຮະ ໂຕມັນອິດໆນີ້ ລ້າງພີ່ນ້ອງເອີຍ ລ້າງເອົາອັນສະເພາະລ້າງຖ້ວຍນີ້ ຂັດພີ່ນ້ອງເອີຍ ເອົາອັນນີ້ຂັດແລ້ວຮຽບຮ້ອຍເລີຍ. ໂຕສີອິດນີ້ ເບິ່ງ ໂອນຊິເອົາມາປາດເຮັດອັນນ້ຳຫວານກ່ອນພີ່ນ້ອງ ເຮັດຕົ້ມຫວານກິນ ແລ້ວກໍຊິເອົາໄປໜຶ້ງນຳແດ່ຫັ້ນນະ ໜຶ້ງນຳແດ່ ເຮັດຕົ້ມຫວານນຳແດ່ ເຮັດໜ້ອຍໜຶ່ງ ວ່າເຮັດຕົ້ມຫວານກັບເຮົາໜຶ້ງກິນນີ້ອັນໃດແຊບ. ມັນຄິດຢາກພີ່ນ້ອງ ຄິດຢາກເປັນປະເພດໜຶ້ງມັນໜຶ້ງຫຍັງຫັ້ນນະ. ອາຍຸຫາກະ 30 ຄິດຢາກແຕ່ແບບນີ້ພີ່ນ້ອງ. ນີ້ ອັນນີ້ກໍໂອນກໍເອົາມາທຳໜຶ້ງເດີພີ່ນ້ອງເດີ. ໂຕນີ້ລອງໜຶ້ງລອງເບິ່ງພີ່ນ້ອງ ໜຶ້ງກິນ. ໂຕນີ້ໂອນກໍຊິເຮັດຕົ້ມຫວານພີ່ນ້ອງ ໜຽວໆເດີພີ່ນ້ອງ. ຮະ ເຫັນບໍ່ ໜຽວໆພີ່ນ້ອງ. ໂອນວ່າຊິຕົ້ມເຮັດຕອນໃຫຍ່ ໃຫຍ່ໆພີ່ນ້ອງ ແຕ່ອັນນີ້ມັນໃຫຍ່ໂພດເນາະ. ຊິຫັ່ນໃຫ້ມັນເປັນຕອນນ້ອຍໆອີກກວ່ານີ້ພີ່ນ້ອງ. ໂຕນີ້ຊິເຮັດຕົ້ມຫວານກິນໂຕນີ້. ໂອນກໍຊິເຮັດຕອນປະມານນີ້ພີ່ນ້ອງ ເຮົາຊິຕົ້ມກ່ອນພີ່ນ້ອງ. ຕົ້ມແຕ່ນ້ຳເດີພີ່ນ້ອງເດີ ຕົ້ມກະວ່າມັນສຸກແລ້ວ ແລ້ວກະນ້ຳກະແຫ້ງລົງແດ່ແລ້ວ ແລ້ວເຮົາຈຶ່ງຊິໃສ່ນ້ຳຕານ ແລ້ວກະເຮົາຈຶ່ງມາໃສ່ກະທິນຳຫຼັງເນາະພີ່ນ້ອງເນາະ. ມັນນີ້ກະໜຶ້ງໄດ້ 10 ນາທີແລ້ວລະພີ່ນ້ອງເອີຍ. ດຽວອັນ ລໍໃຫ້ມັນຮອດ 40 ນາທີກ່ອນເນາະພີ່ນ້ອງເນາະ ແລ້ວຈຶ່ງມາແກະເບິ່ງໂຕໃດໂຕໜຶ່ງວ່າມັນສຸກຫຼືຍັງ. ເຫັນບໍ່ພີ່ນ້ອງ ເຜີແປັບດຽວຫຼິ້ນນ້ຳ ເຫັນບໍ່ ປຽກແລ້ວເດ້. ຖິ້ມເອື້ອ ຖິ້ມ ຖິ້ມເອື້ອ. ມາພີ່ນ້ອງ ບາດນີ້ຫຼັງຈາກໜຶ້ງມັນແລ້ວຮຽບຮ້ອຍ ໂອນກໍມາຕົ້ມມັນ ເຮັດຕົ້ມຫວານເບິ່ງພີ່ນ້ອງ. ເປື່ອຍໝົດ ໜຽວອຸຍຕຸ້ຍຢູ່ນີ້ນະ. ຄັນຊິເປັນກ້ອນແດ່ກໍມັນໂຕນີ້ພີ່ນ້ອງ ມັນໂຕທີ່ວ່າ ເອົານ້ຳໃສ່ລູກ ບໍ່ ບໍ່ ນ້ຳພີ່ ນ້ຳດື່ມ. ມາແມ່ໂຕ ມາແມ່. ໃສ່ນ້ຳຕານລົງພີ່ນ້ອງ ແລ້ວກໍໃສ່ເກືອລົງໜ້ອຍໜຶ່ງ ໃສ່ກະທິລົງ. ຕົ້ມເປື່ອຍໂພດພີ່ນ້ອງເອີຍ. ອັນນີ້ກໍເປັນໜຶ້ງມັນພີ່ນ້ອງ ນີ້ ຫຼັງຈາກເຮົາໜຶ້ງແລ້ວແລ້ວພີ່ນ້ອງ ມັນນີ້ຍັງເປື່ອຍພີ່ນ້ອງ ມັນກອບ ຄ້າຍໆຄືອີ່ຫຍັງເກາະ ມັນເລີມຫັ້ນນະ. ສະໄຕລ໌ດຽວ ເປັນກອບໆແບບນັ້ນ ເປັນໜຽວໆແບບນັ້ນແຫຼະ ມັນໂຕນີ້ນະ ຄືມັນເລີມມັນຫຍັງຫັ້ນແຫຼະ. ແຕ່ວ່າມາເຮັດຕົ້ມຫວານແລ້ວມັນເປື່ອຍ ເປື່ອຍເປັນໜຽວໆເລີຍພີ່ນ້ອງເອີຍ. ແຕ່ໂຕນີ້ຫາຊິເປັນກ້ອນຢູ່ ໂອ້ຍ ໂຕນີ້ ນານເປື່ອຍໂຕນີ້ ໂຕນີ້ມັນຊິເປັນກ້ອນ ມັນນານເປື່ອຍໂຕນີ້. ລົດຊາດ ລົດຊາດຄົນລະລົດຊາດເລີຍພີ່ນ້ອງ. ພີ່ນ້ອງ ເອົາກະທິໃສ່ ລືມຖ່າຍກີ້ນີ້ ໜຽວຄັກອີ່ຫຼີ. ຫຼືວ່າແກະໂຕໜຶ່ງສຸກນີ້ໃສ່ພີ່ນ້ອງ ປາດໃສ່ເນາະ. ເບິ່ງ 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 ແກະໂຕສຸກໃສ່ກ່ອນພີ່ນ້ອງ ນີ້. ແກະໂຕນີ້ເອົາໃສ່ພີ່ນ້ອງເອີຍ ເພາະວ່າຄັນເຮົາກິນໜຶ້ງລ້າໆ ມັນກໍຊິບໍ່ໝົດ ແຕ່ໂອນມັກກິນແບບນີ້ພີ່ນ້ອງເອີຍ. ນີ້ ເຮົາຊິແກະແບບນີ້ປາດໃສ່ພີ່ນ້ອງ ເພາະວ່າມັນເປັນນ້ຳເນາະພີ່ນ້ອງເນາະ ຕອນມັນບໍ່ຫຼາຍ. ອ່ະ ມັນມີແຕ່ນ້ຳເນາະພີ່ນ້ອງເນາະ. ບັດນີ້ຫັ້ນ ຕອນຄຸລຸຄະໂລຂຶ້ນມາແລ້ວ ບັດນີ້ໂອນຊິແບ່ງເດີພີ່ນ້ອງເດີ ແບ່ງໃຫ້ເອື້ອຍມົນກັບໂອນພີ່ນ້ອງເອີຍ ເພາະວ່າຄືເພິ່ນຢູ່ນຳກັນ ແບ່ງໃຫ້ເອື້ອຍກິນນຳພີ່ນ້ອງເອີຍ. ຕົ້ມຫວານ. ແຊບບໍ່ແຊບກະແບ່ງພີ່ນ້ອງເອີຍ. ຄັນມັກຫວານກະຕື່ມຫວານໃສ່ອີກ ຄັນບໍ່ມັກຫວານກະ ໂອນກະເຮັດບໍ່ຫວານປານໃດພີ່ນ້ອງເອີຍ. ໃຫ້ນ້ອງບອນເອົາໄປໃຫ້ພີ່ນ້ອງ ມັນທຳມະຊາດ. ແບ່ງແລ້ວພີ່ນ້ອງ ໂອນລາວມາເອົາ. ບໍ່ ຖ່າຍໃກ້ກໍໄດ້. ແລ້ວລະພີ່ນ້ອງ ບໍ່ ຄົນຫາຕັດມາເປັນຕອນກໍຍັງຈື່ນະ ຢ້ານບໍ່ຈື່ ເພິ່ນບອກໃຫ້ໄປຖ່າຍໃກ້ໆ ພີ່ນ້ອງເອີຍ. ໄດ້ແລ້ວນີ້ ມາ ມາ ເອົານ້ອງມາລູກ ມາກິນຕົ້ມຫວານຄືກັນ ເຮົາກໍໄດ້ ມັນທຳມະຊາດ ມັນເຊໂປນ. ລົງໄປແລ້ວຊື້ຊອຍອັນແມ່ເຖົ້າແດ່ກວ່ານາງເອີຍວ່າ ມັນທຳມະຊາດເດ້ລະເອີຍ ມັນປູກທຳມະຊາດ ມັນຢູ່ປ່າຢູ່ດົງແລ້ວ ເຮົາເອົາມາປູກຢູ່ໄຮ່ລາວວ່າ. ກໍເລີຍຊື້ຊອຍລາວ ໂອນກໍມັກກິນຢູ່ແລ້ວ ເຜືອກມັນແບບນີ້ ເຜືອກບໍ່ມັນແບບນີ້ນະ. ສະບາຍດີປ້າລຸງ. ມາ ມາພີ່ນ້ອງ ສະບາຍດີພີ່ນ້ອງ ໝົດທຸກຜູ້ທຸກຄົນ ທັງໜຶ້ງມັນເດີພີ່ນ້ອງເດີ ແລ້ວກໍທັງຕົ້ມຫວານ. ມາພີ່ໂຕ້ມາ ກິນຕົ້ມຫວານກ່ອນພີ່ນ້ອງ. ແບ່ງໃຫ້ເອື້ອຍນຳແດ່. ແຊບນຳບັນເນາະ. ຮ້ອງດັງເລີຍ. ຫວານ ຫວານໜ້ອຍໜຶ່ງພີ່ນ້ອງ ໂອນບໍ່ໄດ້ເຮັດຫວານຫຼາຍ. ໃສ່ນ້ຳຕານນະ ໝໍ້ທີ່ໂອນຕົ້ມນະ ປະມານສາມສີ່ບ່ວງ ອັນນີ້ແຫຼະ ສາມສີ່ບ່ວງ ພໍໃຫ້ມັນຫວານໜ້ອຍໜຶ່ງ ມັນໜ້ອຍໜຶ່ງເນາະ. ກະທິກ່ອງນ້ອຍໜຶ່ງ ກະທິກໍໄດ້. ອັນນັ້ນຊິໄປປູກ ໄປຝັງໄວ້ພີ່ນ້ອງເອີຍ. ຄັນເຮົາໜຶ້ງສຸກກໍເປັນແນວນີ້ເດ້. ມັນຄືແຕກຕ່າງກັນພີ່ນ້ອງ. ມັນທີ່ມັນເປັນອັນເຄືອ ແລ້ວມັນອອກຕາມເຄືອນະ ໂຕນີ້ຫະ ເນື້ອມັນກະຊິເປັນແບບຈັ່ງໃດ ມັນທຽນບໍ່ ມັນແກ້ວ ມັນຫຍັງພີ່ນ້ອງ ທີ່ເຂົາເຈົ້າເອີ້ນນະ ມັນເປັນຫົວຂາວໆຫັ້ນນະ. ກິ່ນລົດຊາດອັນດຽວກັນເລີຍ ໜຽວໆ. ແຕ່ໂຕທີ່ມັນເປັນຫົວ ມັນຊິຄ້າຍໆ ມັນອິດນີ້ແຫຼະ ຄ້າຍມັນອິດ ຕ່າງແຕ່ມັນເປັນສີຂາວ. ເອົາມາໜຶ້ງກິນແຊບພີ່ນ້ອງ. ບ້ານນອກບ້ານນາເຮົາກໍກິນແນວນີ້ແຫຼະພີ່ນ້ອງເອີຍ ກິນຕາງເຂົ້າແທນເຂົ້າ. ຫຼັງຈາກກິນຕົ້ມຫວານ ກິນມັນແລ້ວຮຽບຮ້ອຍກະເອົາໂຕເຂົ້າມາພີ່ນ້ອງເອີຍ ອາບນ້ຳອາບໃນ ແລ້ວກະອົ້ນກະຊິອາບນ້ຳອາບໃນເດີພີ່ນ້ອງເດີ ແລ້ວກະຊິພາລູກໆອອກໄປຂ້າງນອກພີ່ນ້ອງເອີຍ. ເອົາ ຄລິບນີ້ກະລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.